ຄືໃນຕອນນີ້ທຸກຄົນ BX ມັນມີການອັບເດດແມ່ນບໍ່? ແລ້ວຫຼາຍຄົນມັນມີບັນຫາທີ່ວ່າຫຼາຍຄົນຍັງງົງ ແລ້ວກະຍັງສັບສົນຢູ່ເນາະ ທຸກໆຄົນເນາະ ສຳລັບຂັ້ນຕອນໃນການທີ່ຈະເຕີມຖອນເນາະ ວ່າ ເອີຍ ເຕີມຖອນແນວໃດເນາະ ໃຜ ຫຼືວ່າທ່ານໃດທີ່ຍັງບໍ່ທັນເຂົ້າໃຈເນາະ ຂັ້ນຕອນໃນການເຕີມຖອນເນາະ ໃນການທີ່ເຮົາຈະເອົາຊື່ເຮົາເອີຍ ຫຍັງເອີຍ ຊິເຕີມຖອນແນວໃດເນາະ ໃນວິດີໂອນີ້ເນາະ ຂ້ອຍຈະມາພາທຸກຄົນໄປຮຽນຮູ້ ແລ້ວກະໄປເບິ່ງວິທີການເຕີມຫຼຽນໃນ BX Trade ວ່າເຕີມແນວໃດເນາະ. ດຽວໄປເບິ່ງນຳກັນ. ສະບາຍດີທຸກໆຄົນເນາະ ຕອນນີ້ທຸກໆຄົນກຳລັງຢູ່ໃນຊ່ອງຂອງ ດີເມັນເພຈເນາະ ເຊິ່ງຂ້ອຍເປັນທີ່ປຶກສາທາງດ້ານການເທຣດມາ4 ປີຫາ 5 ປີແລ້ວເນາະ. ຂ້ອຍເລີ່ມຕົ້ນເທຣດຕັ້ງແຕ່ປີ2020ເນາະ ຕອນນີ້ກໍປີ2025ແລ້ວເນາະ ກໍຖືວ່າເປັນໄລຍະເວລາ5 ປີທີ່ສະສົມປະສົບການໃນການເທຣດມາຫຼາຍເຕີບເນາະ ເພາະວ່າຂ້ອຍເລີ່ມຈາກຕອນທີ່ຍັງເປັນໄວລຸ້ນເລີຍເນາະ ອາຍຸ10 ປາຍເນາະ ປາຍໆເລີຍເນາະ ເລີ່ມຕົ້ນເຂົ້າມາສູ່ໃນວົງການເທຣດເນາະ. ສຳລັບໃນມື້ນີ້ເນາະ ຢ່າງທີ່ທຸກຄົນຮູ້ກັນເນາະ ເຮົາຈະຮຽນການເຕີມເງິນເຂົ້າໃນ BX Trade ນັ້ນເອງເນາະ. ເຊິ່ງເວລາທຸກຄົນສະໝັກແລ້ວເນາະ ທຸກຄົນເນາະ ຂ້ອຍຈະໃຫ້ທຸກຄົນເຂົ້າມາຢູ່ສາມຂີດທາງຊ້າຍມືຕົວນີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາໄປທີ່ຄຳວ່າ Wallet ເນາະ ຫຼືວ່າພາສາໄທເນາະ ມັນຈະເປັນຄຳວ່າກະເປົາເນາະ ຈິ້ມເຂົ້າໄປບາດໜຶ່ງ. ຫຼັງຈາກນັ້ນເນາະ ມັນຈະມີຄຳວ່າ Deposit ເນາະ Deposit ເນາະ ຕົວນີ້ ໃຫ້ເຮົາຕິກຕົວນີ້ເຂົ້າໄປເນາະ ເຮົາຈະມີ QR ກັບ BX ID ຂອງເຮົານັ້ນເອງເນາະ ເຊິ່ງເຮົາຈະນຳໃຊ້ BX ID ນີ້ໃນການເຕີມຖອນນັ້ນເອງເນາະ. ເຊິ່ງວິທີການເຕີມຖອນງ່າຍໆ ມາ ດຽວຂ້ອຍພາໄປເບິ່ງເນາະ. ຫຼັງຈາກທີ່ທຸກຄົນໄດ້ເຂົ້າກຸ່ມເຕີມຖອນແລ້ວເນາະ ເຮົາກະຈະໄປຂໍເລດເນາະ. ໂອເຄ ຂໍເລດແດ່ ໂອເຄເນາະ. ຫຼັງຈາກນັ້ນເພິ່ນກະຊິສົ່ງມາເນາະ ເຮົາກະສົ່ງໄປປຶບ ໂອເຄ. ຫຼັງຈາກນັ້ນສົມມຸດວ່າ ໂອເຄເນາະ ຢ່າງເຊັ່ນ ທຸກໆຄົນຊື້ຂາຍຜ່ານຂ້ອຍເນາະ ນີ້ ຂ້ອຍກະສົ່ງເລດໄປປຶບ ຫຼັງຈາກນັ້ນເຮົາກະສົ່ງບິນໄປເນາະ ບິນຂອງເຮົາເນາະ ປຶບ ນີ້ ຢ່າງເຊັ່ນຕົວນີ້ເນາະ ເຮົາກະສົ່ງໄປພ້ອມຄຳອະທິບາຍຕົວນີ້ພ້ອມເດີທຸກຄົນເດີ. ນີ້ ນີ້ຕ້ອງໃສ່ຄຳອະທິບາຍນີ້ໃນການໂອນທຸກໆຄັ້ງເດີທຸກຄົນ. ຍິນດີໂອນດ້ວຍຄວາມສະໝັກໃຈ ແລະ ຈະບໍ່ຮຽກຮ້ອງຄວາມເສຍຫາຍໃດໆເນາະ. ເຮົາກະໃສ່ຄຳອະທິບາຍແລ້ວໆເນາະ ເຮົາກະໂອນເງິນເນາະ. ນີ້ ເຮົາກະທຳການໂອນເງິນ ຢ່າງເຊັ່ນຕົວນີ້ເນາະ. ໂອນມາແລ້ວປຶບ ຫຼັງຈາກນັ້ນເຮົາກະເຂົ້າໄປທີ່ຄືຂ້ອຍເວົ້າເນາະ. ນີ້ ເຮົາກະເຂົ້າມາຢູ່ນີ້ ມາທີ່ເຕີມເງິນເນາະ. ນີ້ ຫຼັງຈາກນັ້ນກໍຄັດລອກ BX ID ເນາະ ແລ້ວກໍເຮົາກໍໄປສົ່ງລົງໃນກຸ່ມປຶບ ໂອເຄ ນີ້ເຮົາກໍສົ່ງລະຫັດ ດຽວຂ້ອຍຄັດລອກມາຖືກແລ້ວບໍ່? ບໍ່ຖືກເນາະ. ນີ້ເຮົາກໍກົດວາງລະຫັດຂອງເຮົາໄປ ຕົວນີ້ເນາະ. ເຮົາກໍກົດສົ່ງໄປປຶບ ຫຼັງຈາກທີ່ເຮົາສົ່ງແລ້ວເນາະ ຖ້າເຂົາເຈົ້າເຕີມເນາະ ຫຼັງຈາກນັ້ນໃຫ້ເຮົາລໍຖ້າເນາະ ຖ້າສຳເລັດ ເຂົາເຈົ້າກະຊິຕິຈິກ ເຄື່ອງໝາຍຖືກຕ້ອງເນາະ ກະຖືວ່າການເຕີມຖອນຂອງເຮົາສຳເລັດແລ້ວ. ສຳຄັນແມ່ນລະຫັດ BX ID ເນາະ ເຮົາຕ້ອງເອົາໄປແຈ້ງ ເຮົາຕ້ອງກວດສອບໃຫ້ດີວ່າເປັນຂອງເຮົາແທ້ຫຼືບໍ່ເນາະ. ຖ້າເຮົາບໍ່ໝັ້ນໃຈ ສົ່ງໃຫ້ເຂົາເຈົ້າເບິ່ງກ່ອນເນາະ ໃຫ້ເຂົາເຈົ້າກົດກ່ອນກໍໄດ້ເນາະ. ອັນນີ້ແຫຼະຈະເປັນຂັ້ນຕອນສຳລັບການເຕີມ ງ່າຍໆ ສຳລັບຂັ້ນຕອນການເຕີມເນາະ. ບັດນີ້ສຳລັບຂັ້ນຕອນການຖອນເດ້ເນາະ. ໂອເຄເນາະ ຫຼັງຈາກທີ່ເຮົາເທຣດ ສົມມຸດວ່າເຮົາກຳໄລມາແລ້ວ ເຮົາຕ້ອງການທີ່ຈະຖອນເນາະ. ອັນທີໜຶ່ງ ທຸກຄົນຈະຕ້ອງໄປເປີດ 2FA ແລ້ວກະອັນທີສອງ ຈະຕ້ອງໄປເປີດລະຫັດທຸລະກຳເນາະ. ໃຜທີ່ມີແລ້ວກະຂ້າມໄປເລີຍກະໄດ້ ໃຜທີ່ຍັງບໍ່ມີເນາະ ເຂົ້າໄປທີ່ຊ່ອງຢູທູບຂອງຂ້ອຍ ແລ້ວກະເບິ່ງຂັ້ນຕອນໃນການເປີດ 2FA ກັບລະຫັດທຸລະກຳໄດ້ເລີຍເນາະ ໃນຊ່ອງຂ້ອຍສອນໄປແລ້ວ ລະອຽດຄົບຈົບແລ້ວເນາະ. ຫຼັງຈາກນັ້ນ ສົມມຸດວ່າທຸກຄົນເປີດແລ້ວໆເນາະ ເຮົາກະມາຢູ່ທີ່ສາມຂີດເນາະ ເຂົ້າມາທີ່ວໍເລັດເນາະ ເຂົ້າມາທີ່ກະເປົາປຶບ ກົດຖອນເງິນເນາະ. ແຕ່ກ່ອນຊິຖອນເງິນ ເຮົາຕ້ອງໄປເອົາ BX ID ຄົນທີ່ຈະຖອນກ່ອນເນາະ. ເຮົາກະໄປເລີຍໃນກຸ່ມ ເຮົາກະເຂົ້າໄປເລີຍເນາະ ໃນກຸ່ມ ເຮົາກະຂໍ ID ຖອນແດ່. ເຮົາກະພິມໄປປຶບ ສົ່ງໄປ. ຫຼັງຈາກນັ້ນ ສົມມຸດວ່ານີ້ ອັນນີ້ເນາະ ເຂົາເຈົ້າສົ່ງ BXID ມາແລ້ວເນາະ ສຳລັບລະຫັດຖອນເນາະ ນີ້ ຕົວນີ້ເລີຍເນາະ. ເຮົາກໍຄັດລອກຕົວນີ້ປຶບ ຄັດລອກມາທີ່ BX ຂອງເຮົາ ໃຫ້ເຮົາມາວາງປຶບ ເຮົາກໍວາງລະຫັດໄປເນາະ. ໃຫ້ທຸກຄົນຈິຕົວນີ້ພ້ອມເດີທຸກຄົນ ຈາກອີເມວນີ້ເຮົາຈິມາເປັນ BX Trade ID ເຫັນບໍ່ເນາະ. ເຮົາກໍຈິມາເປັນຕົວນີ້ປຶບ ໃສ່ຈຳນວນຫຼຽນ ສົມມຸດວ່າຂ້ອຍຕ້ອງການຈະຖອນເນາະ ອັນນີ້ຍົກຕົວຢ່າງເດີ ຂ້ອຍຈະຖອນຕົວປາຍມັນເນາະ 1.47 ໂອເຄ 1.47 ເນາະ 1.47 ໂອເຄ. ອັນທີສາມນີ້ເຮົາກໍໃສ່ຄຳອະທິບາຍເນາະ ວ່າ ໂອເຄ ສົມມຸດວ່າຖອນກຳໄລ ໂອເຄເນາະ ເຮົາກໍຈິເຂົ້າໄປ. ຫຼັງຈາກນັ້ນເຮົາກະໃສ່ລະຫັດທຸລະກຳຂອງເຮົາເນາະ ຄືຂ້ອຍວ່າໄປກ່ອນໜ້ານີ້ວ່າເຮົາຕ້ອງໃສ່ລະຫັດທຸລະກຳກັບ 2FA ເນາະ. ໂອເຄ ຫຼັງຈາກທີ່ເຮົາປ້ອນລະຫັດທຸລະກຳຂອງເຮົາແລ້ວເນາະ ເຮົາກະ ບາດນີ້ກະມາເອົາລະຫັດໃນສ່ວນຂອງ 2FA ຂອງເຮົາເນາະ ໄປວາງໃສ່ ວາງໄປເນາະ. ໂອເຄ ກົດສົ່ງ. ຫຼັງຈາກນັ້ນເນາະ ໃຫ້ເຮົາທຳການເນາະ ມາທີ່ຕົວນີ້ເນາະ ນີ້ ເຮົາຈະແຄປປະຫວັດ ຫຼືວ່າເຮົາຈະກົດຢູ່ຮູບກະດິ່ງນີ້ກໍໄດ້ເນາະທຸກຄົນເນາະ. ນີ້ ເຮົາຈະກົດຢູ່ຮູບກະດິ່ງນີ້ ແລ້ວກໍເຮົາກໍແຄປຕົວນີ້ເນາະ ແຄປໜ້າຈໍຕົວນີ້ ເຮົາກະ ໂອເຄເນາະ ແຄປ ປຶບ ໂອເຄ ທຳການແຄປເນາະ ໂອເຄ ແຄປໜ້າຈໍຕົວນີ້ ປຶບ ແລ້ວມາສົ່ງລົງໃນກຸ່ມເນາະ ແລ້ວມາສົ່ງລົງໃນກຸ່ມ ປຶບ ສົ່ງໄປເນາະ ໂອເຄ ແລ້ວກະສົ່ງ QR ເຮົາໄປເນາະ ຢ່າງເຊັ່ນ ຂ້ອຍຍົກຕົວຢ່າງແລ້ວກັນເນາະ ໂອເຄ ຂ້ອຍຍົກຕົວຢ່າງ ຂ້ອຍ ໂອເຄເນາະ ອັນນີ້ຂ້ອຍຍົກຕົວຢ່າງເປັນຂ້ອຍສົ່ງ QR ຂອງຂ້ອຍໄປເນາະ ໂອເຄ ອັນນີ້ຂ້ອຍສົ່ງເປັນ QR ເນາະ ຍົກຕົວຢ່າງ ຫຼັງຈາກນັ້ນກໍລໍຖ້າເພິ່ນໂອນເງິນມາໃຫ້ເຮົາເນາະ. ສຳລັບຕົວນີ້ເນາະ ຈະເປັນວິທີການຖອນເນາະ ເຂົ້າໃຈງ່າຍໆ ພຽງຕົວນີ້ເນາະ. ເອົ້າ ໃຜທີ່ຢາກເລີ່ມຕົ້ນເທຣດ ບໍ່ຮູ້ຈະເລີ່ມຕົ້ນຈາກຈຸດໃດເນາະ ຢາກເລີ່ມຕົ້ນສຶກສາການເທຣດເນາະ ສາມາດແຊັດ ຫຼື ສອບຖາມເຂົ້າມາທີ່ເຟສບຸກແຟນເພຈເນາະ DMN ເພຈເນາະ ສາມາດສອບຖາມເຂົ້າມາເນາະ ຂ້ອຍຄວນເລີ່ມຈັ່ງໃດ ຫຼື ຢາກເຂົ້າກຸ່ມໄດມັນນີເພື່ອຮຽນຮູ້ເນາະ ເພື່ອທີ່ຈະເທຣດກັບຫຼາຍໆອາຈານເນາະ ຢາກສຶກສາເລື່ອງການເທຣດເນາະ ສາມາດອິນບັອກສອບຖາມເຂົ້າມາໄດ້ເລີຍເນາະ.